ໃບໄມ້ອັນນີ້ລະແມ່ນມີປະໂຫຍດເດ້ທຸກຄົນ. ໃສ່ເບິ່ງວິທີເດີ ປະໂຫຍດຂອງຂ້ອຍໃສ່ມັນ ຂ້ອຍຊິມາໃສ່ຮ່ອງນານຜັກຂ້ອຍນີ້. ຫຼັງຈາກທີ່ເອົາມາໃສ່ນີ້ ມັນໄດ້ທັງກັນຫຍ້າຂຶ້ນພ້ອມ ວ່າມັນຍ່ອຍສະຫຼາຍກໍເປັນຝຸ່ນເດ້ນີ້. ໃສ່ໂລດນີ້ຫຼາຍໆ. ຍາມຝົນມັນນີ້ກໍຍ່າງງ່າຍເນາະ ມັນບໍ່ຕິດນີ້. ນີ້ເຫັນບໍ່? ຍາມຝົນນີ້ຍ່າງງ່າຍ ບໍ່ຕິດ. ບາດມັນຍ່ອຍສະຫຼາຍກໍເປັນຝຸ່ນອີກ. ສາມາດໃຊ້ໄດ້ທັງປະໂຫຍດຕອນນີ້ ແລະ ຕອນຕໍ່ໄປ. ຍິ່ງເອົາມາໃສ່ຫຼາຍ ຍິ່ງຍ່ອຍສະຫຼາຍ ແຮ່ງເປັນຝຸ່ນບັກຫຼາຍນີ້. ເວລາເຮົາຂຸດ ເຮົາປ້ວນດິນເນາະ ເອົາມາໃສ່ເລື້ອຍໆໂລດນີ້ ແຕ່ລະຮ່ອງ ແຕ່ລະຮ່ອງນີ້. ຜູ້ໃດມີໃບໄມ້ຫຼາຍໆຢູ່ເຮືອນ ບໍ່ຕ້ອງຖິ້ມເດີ ບໍ່ຕ້ອງເຜົາ ບໍ່ຕ້ອງເອົາໄປຖິ້ມ ເອົາໄປເຮັດຝຸ່ນແບບນີ້ສະບາຍເລີຍ ງ່າຍໆເນາະ.